ເຮົາກໍມາກົດຮັບຢູ່ນີ້ນະທຸກຄົນ. ປັງ ໂອເຄ ໄດ້ມາຢູ່ 29 10 ຄັ້ງເນາະທຸກຄົນ. ຈັດໄປ 10 ຄັ້ງ. ໂອ້ ຮອບນີ້ຖືວ່າໄດ້ມາຕົກຢູ່ 300 ໜ້າຈະໄດ້ 100 ປາຍເນາະທຸກຄົນ. ມີຫຍັງຊ້ຳ? ໂອ້ ໄດ້ 20 ອັນດຽວ 20 20 ເຮີ້ຍ. ໂອເຄ ຢ່າລືມເນາະ ສຳລັບເພື່ອນໆຄົນໃດຢາກເຕີມເກມ ກໍຄືທັກມາເຟສບຸກໂຕນີ້ເລີຍເນາະເພື່ອນໆ. ຊື້ຂາຍ ID ກໍຄືກັນ ຈະມີເຟສບຸກກັບວັອດແອັບ ຕາມທີ່ຂຶ້ນເລີຍເນາະທຸກຄົນ. ລະວັງອາດຈະມີເຟສປອມ ແລ້ວກໍເບີປອມເນາະ. ເບີຂອງອ້າຍກໍຄືຂຶ້ນຕາມນີ້ເລີຍເນາະ. ສາມາດທັກແຊັດແລ້ວຟັງສຽງໄດ້. ຖ້າເປັນ FC ອ້າຍຕ້ອງຈື່ສຽງເນາະທຸກຄົນ. ຢ່າລືມມາເຕີມເພັດນຳເຍີະໆເນາະທຸກຄົນ. ມາຕິດຕາມເຟສບຸກນຳ. ຖ້າຮອດໝື່ນແລ້ວຈະມີການແຈກເພັດແຈກ ID ເນາະທຸກຄົນ. ທາງວັອດແອັບກໍສາມາດແຊັດໄດ້ເນາະທຸກຄົນ. ຊື້ຂາຍ ID ເຕີມເພັດຄືເກົ່າ. ໂອເຄ ສະຫວັດດີ ຍິນດີຕ້ອນຮັບເຂົ້າສູ່ຊ່ອງ ໂອເຄ ສະບາຍດີເນາະທຸກຄົນ. ສຳລັບຄລິບນີ້ກໍຄືເປັນການເຕີມສຸ່ມສະກິນເນາະທຸກຄົນ ກໍຄືເປັນໂມບາຍ X ຈູຈູໄຄເຊັນ ຫຼືວ່າມະຫາເວດຜະນຶກມານນັ້ນເອງເນາະທຸກຄົນ. ກົດໜຶ່ງຄັ້ງກ່ອນ. ມັນຈະມີວິທີສຸ່ມປະຢັດ ກໍຄືໃຫ້ທຸກຄົນສຸ່ມວັນລະຄັ້ງໄປ ແລ້ວກໍເຕີມບັດໂຕນີ້ ນີ້ ບັດໂຕນີ້ທຸກຄົນນີ້. ເຮົາຕ້ອງເຕີມບັດໂຕນີ້ ແລ້ວເຮົາຈະໄດ້ສຸ່ມຟຣີ ກໍບໍ່ຟຣີດອກ ໃຊ້ເພັດ ແຕ່ວ່າມັນຊິບໍ່ເບິດຫຼາຍ. ດຽວເຮົາກົດ 450 ກ່ອນຮອບໜຶ່ງ. ໂອ້ ໄດ້ມາຢູ່ປະມານ 100 ໜຶ່ງ 100 ປາຍເນາະທຸກຄົນ. ເພີ່ມໆ ກະບໍ່ໄດ້ຫຼາຍປານໃດ. ຕອນນີ້ມີຢູ່ 172 ແລ້ວທີນີ້ເຮົາກໍມາກົດຮັບຢູ່ນີ້ນະທຸກຄົນ. ປັງ ໂອເຄ ໄດ້ມາຢູ່ 29 ເນາະທຸກຄົນ. ນີ້ ໄດ້ມາ 29 ກໍຄືເຮົາຕ້ອງເຕີມ 250 ເພັດ. ກໍຄືຢ່າລືມ ອ້າຍຮັບເຕີມນະທຸກຄົນ ທັກມາໄດ້ ເຕີມຊື້ຂາຍ ID ຄືເກົ່ານະທຸກຄົນ. ເວົ້າຫຼາຍດຽວມັນຊິຖືກແບນອີກເນາະ. ຝາກກົດຕິດຕາມ ກົດຊັບສະໄຄຣບ໌ນະທຸກຄົນ ເປັນຊ່ອງໂອເຄສະບາຍດີຄືເກົ່າ. ຂໍໃຫ້ຂຶ້ນຟີດຈັກ 100 ວິວຊະ. ໂອເຄ ດຽວເຮົາຈະກົດໄປ 10 ຄັ້ງນະທຸກຄົນ. ຈັດໄປ 10 ຄັ້ງ. ໂອ້ ຮອບນີ້ຖືວ່າໄດ້ມາຕົກຢູ່ 300 ໜ້າຈະໄດ້ 100 ປາຍນະທຸກຄົນ. ມີຫຍັງຊ້ຳ? ໂອ້ ໄດ້ 20 ອັນດຽວ 20 20 ເຮີ້ຍ. ໄດ້ຫຼາຍວ່ະ. ແຄບໄວ້ກ່ອນ. ຮອບນີ້ຖືວ່າໄດ້ 20 40 ເນາະ ໄດ້ 60 ເລີຍນະ. ສະເພາະນີ້ ສາມອັນນີ້ໄດ້ 60 ເລີຍ ຖືວ່າໂອເຄຮອບນີ້. ແລ້ວເຮົາກໍໄດ້ສຸ່ມອີກ 10 ຄັ້ງ. ນີ້ ໂຕນີ້ກໍຄືສະກິນເນາະທຸກຄົນ. ລອງປະມູນມາ ມັນມີຄົນເອົາໄປແລ້ວກວ່າໂຈເນາະທຸກຄົນ ແລ້ວກໍຍັງຢູ່. ຖ້າວ່າຢາກໄດ້ກໍມາຄຸຍກັນຫຼັງໄມເນາະທຸກຄົນ. ສຳລັບໃນການສົ່ງສະກິນເປັນເພື່ອນ 7 ວັນນະທຸກຄົນ. ຕອນນີ້ເຮົາກໍສຸ່ມໄປອີກ 10 ຄັ້ງ. ໂອເຄ ປັບ ນີ້ເປັນໃດ? ໄດ້ມາບໍ່ຫຼາຍເດ້ຮອບນີ້ ຍັງເຫຼືອອີກ 19 ເຮົາກໍກົດໄປອີກ 10 ປຶ້ມ ປັງ ໂອ້ຍ ໄດ້ມາ 20 ຕົວດຽວ. ບໍ່ມີຄັ້ນວ່າອອກເລີຍນະທຸກຄົນ. ນີ້ ເນຍ ຂະໜາດນີ້ມີເບິດແລ້ວນີ້ ນີ້ ພວກມີແລ້ວ ມີແລ້ວນີ້ນະ ນີ້ພວກນີ້ນະ ນີ້ ພວກນີ້ນະ ນີ້ ຖ້າມັນອອກນະ ໄດ້ຊ້ຳໂຄດດີ ຄືພວກນີ້ນີ້ ໄດ້ຫຼາຍນະ ຖ້າມັນອອກຊ້ຳ ແຕ່ບໍ່ມີໂອກາດອອກຊ້ຳ. ຕອນນີ້ເຮົາສຸ່ມໄປແລ້ວ 150 ເນາະ 160 ກໍໄດ້ມາອີກ 100 ໂທເຄັນ. ໂອເຄ ມາ ປຶ້ມໄປອີກໜຶ່ງໂຕ ໄດ້ມາ 600 ໂທເຄັນ. ນີ້ ໂອ້ໂຫ ສະຕິກເກີທັງນັ້ນເລີຍ. ດຽວ ບໍ່ມີອອກພວກເອຟເຟັກເລີຍນະທຸກຄົນ. ຕອນນີ້ເຮົາກໍຕ້ອງສຸ່ມວັນລະຄັ້ງໄປນະທຸກຄົນ. ນີ້ເຮົາກໍໄດ້ມາອີກ 100 ນີ້ ຖ້າເຮົາສຸ່ມໄປຄົບນະທຸກຄົນ. ຖ້າເຮົາສຸ່ມອີກ 190 ກໍໄດ້ມາອີກ 180 ນະທຸກຄົນ. ໂຕນີ້ມີຄົນຈອງ ຈອງແຄ່ໂກໂຈເນາະ. ມັນສາມາດສົ່ງໄດ້ທຸກສະກິນເນາະທຸກຄົນ. ສາມາດມາລົມກັນຫຼັງໄມໄດ້ເນາະທຸກຄົນ. ກໍຄືມັນມີຄົນຈອງໜຶ່ງໂຕຕອນນີ້ນະ ບໍ່ຮູ້ວ່າຊິປ່ອຍເທົ່າໃດ. ກໍຄືລາຄາເພັດມັນແພງເວີນະທຸກຄົນ. ຖ້າຫຼັງໆກິດຈະກຳບັດມາແລ້ວ ໜ້າຈະລາຄາຖືກຢູ່ນະທຸກຄົນ. ໂກໂຈມີຄົນຈອງທຸກຄົນ ໜ້າຈະໄດ້ອີກໂຕໜຶ່ງຢູ່ ແຕ່ກໍເບິ່ງຕົວຈິງນະທຸກຄົນ. ຖ້າແບບມັນລາຄາຖືກຫຼາຍກໍບໍ່ກ້າສຸ່ມສົ່ງເນາະທຸກຄົນ. ຕອນນີ້ວ່າຕ້ອງໃສ່ກັດ ຄືຕອນນີ້ສົ່ງໄດ້ອີກໂຕໜຶ່ງ ແລ້ວກໍເຮົາສຸ່ມວັນລະຄັ້ງ ວັນລະຄັ້ງໄປອີກ ໜ້າຈະສົ່ງໄດ້ຢູ່ປະມານສອງໂຕເນາະ. ແຕ່ຖ້າເພື່ອນໆຢາກໄດ້ເອົາແບບໃຈເຢັນ ກໍຄືສຸ່ມວັນລະຄັ້ງລະຄັ້ງໄປເນາະທຸກຄົນ. ແລ້ວທີນີ້ມັນກໍຈະໄດ້ ນີ້ ເຮົາມີຄົບທຸກໂຕແລ້ວ. ຕ້ອງແບບນີ້ນະ ນີ້ ເຫັນບໍ່ ຄົບໝົດແລ້ວ. ຖ້າວ່າເຮົາບໍ່ມີເອຟເຟັກພວກນີ້ນະ ໂອ້ ຂວດເບິດຫຼາຍນະທຸກຄົນ. ໂອເຄ ຄລິບມັນຈະຍາວເກີນໄປນະທຸກຄົນ ເອົາສັ້ນໆ ມັນວິວກໍບໍ່ມີຄົນເບິ່ງຢູ່ແລ້ວ. ແລ້ວທຸກຄົນກໍມາສຸ່ມໃຫ້ເບິ່ງ ກໍຈະປະມານນີ້ນະທຸກຄົນ. ນີ້ ມະຫາເວດ ຜະລິດມານ ໂຈໂຈໄຄເຊັນ ແມ່ງເທ່ທຸກໂຕເລີຍ. ເມນໂກໂຈເນາະ ເມລິຊາເນາະທຸກຄົນ ຍິນ ຈູລຽນເນາະທຸກຄົນ. ສຳລັບຈູລຽນ ຍັງບໍ່ຍອມປັບຂຶ້ນເນາະ ກາກ. ໂກໂຈ ເມລິຊາ ຕອນນີ້ເມລິຊາແບບຢູ່ລະດັບແຣງ S ເນາະ ເຂົາເວົ້ານະທຸກຄົນ. ໂອເຄ ຄລິບນີ້ຂໍສັກ 20 ໄລ້ ບໍ່ຮອດແຫຼະ ຂໍຈັກ 5 ໄລ້.